ສະບາຍດີທຸກຄົນ, ຄລິບນີ້ຂ້ອຍກໍຈະມາຣີວິວແຕ່ງຢູ່ແຕ່ງກິນ ຄົວໄຂ່ກິນ. ມີຫຼາຍຄົນຢາກເຫັນຂ້ອຍເຮັດວຽກແຕ່ງຢູ່ແຕ່ງກິນເນາະ ເພື່ອເປັນກຳລັງອົກກຳລັງໃຈເພິ່ນວ່າ. ດຽວມື້ນີ້ກໍຊິມາຖ່າຍຄລິບດັງໄຟຄົວໄຂ່ເນາະ, ແຕ່ງກິນກະ ມັນກະມີ ທີ່ຈິງແລ້ວມັນກະມີຜັກມີປາຢູ່ ແຕ່ວ່າອາກາດຮ້ອນໂພດ ຂີ້ຄ້ານ ຄ້ານຄົວປູຄົວປາ. ຊິມາເຮັດຄົວໄຂ່ເນາະ ເຮັດໄຂ່ດາວ. ຮັບຊົມຢູ່ທາງໃດແດ່ກະຄອມເມັນມາຫຼິ້ນນຳກັນໄດ້ເດີ. ຊ່ວງນີ້ຮູ້ສຶກວ່າເຟສບຸກປິດກັ້ນແຮງ, ລົງຄລິບຫຍັງໄປກໍບໍ່ມີຍອດໄລຍອດແຊຫຍັງເນາະ. ຫຼືເປັນນຳເນື້ອຫາຄອນເທັນເຮົາບໍ່ດີບໍ? ເຮັດໄຂ່ດາວໃຫ້ລາວເນາະ, ເຮັດສອງໜ່ວຍເລີຍ ເພາະວ່າມັນໜ່ວຍນ້ອຍໆ. ໝໍ້ຂ້າງກະດຳ ດາມຈັບກະໂກ້ຍລະ. ໂອ້ຍ ເຮັດແນວໃດຕໍ່ບາດນີ້ເນາະ? ດຽວ ລົງໄປເລີຍ ລົງໄປເລີຍ. ລຸກລະ ຕັ້ງໝໍ້ເລີຍ. ຕ້ອງໄດ້ຕອກໃສ່ຈານແບບນີ້ແລ້ວຈຶ່ງໄປຖອກໃສ່ເລີຍເນາະ, ເພາະວ່າຄັນວ່າຊິຕອກໃສ່ຫັ້ນລະຢື້ບໍ່ໄດ້ ຢື້ບໍ່ເຖິງ. ຖ້ານ້ຳມັນຮ້ອນກ່ອນ. ເອີ ສວຍງາມ. ເອີຍ ອຸ້ຍ ອຸ້ຍ ໂອ້ຍ ນ້ຳມັນ. ເອີຍ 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 ໂອ້ຍ ໝູນໝົດ. ເອີ ໂອ້ຍ ແຕກເບິດ. ສີມືພໍ່ຄົວຄົນລອຍ. ສອງໜ່ວຍເດ້ນີ້ ແຕ່ວ່າມັນເປັນໄຂ່ເລະ ຈາກໄຂ່ດາວເປັນໄຂ່ເລະ. ແລະນີ້ກໍຄືໄຂ່ດາວສີມືພໍ່ ແມັກກີ້ ຢັດໃສ່ໜ້ອຍໜຶ່ງ ບໍ່ໃສ່ຫຼາຍ ເຄັມ. ຮຽບຮ້ອຍ. ນີ້ເມື່ອກີ້ທ້າວເພິ່ນໂຮຍພິກໄທຜົງໃສ່ເນາະ ມັກສຸດ. ຈັດເສີບໃຫ້ຄຸນຊາຍນ້ອຍ. ແຊບທີ່ສຸດເນາະລູກເນາະ. ແມ່ນ. ຢ້ານພໍ່ຄຽດຕິ ຄັນຊິວ່າບໍ່ແຊບນະ. ແຊບຢູ່ເນາະ. ແຊບ. ໄຂ່ດາວສີມືພໍ່ ເຮັດໄຂ່ດາວຈະເປັນໄຂ່ເລະ. ບາຍບາຍທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.